ຢາກມາໃໝ່ ໄປໄດ້. ກາບທັກທາຍສະບາຍດີເໝິດສູ່ຜູ້ສູ່ຄົນ ເຂົ້າສູ່ຊ່ອງອາເອື້ອຍ. ສຳລັບຕອນເຊົ້າມື້ນີ້ ຄອບຄົວຂອງພວກເຮົາກໍຂຶ້ນໄຮ່ ກໍຄືພໍ່ແມ່ ແລະ ມີນ້ອງພອຍ. ເຮົາຂຶ້ນໄຮ່ທີ່ໃກ້ບ້ານ ແຕ່ຈຸດປະສົງເຮົາຂຶ້ນໄຮ່ວັນນີ້ກໍຊິມາຫຼົກໝາກຖົ່ວດິນຂອງແມ່ປູກໄວ້. ເຮົາກໍດົນແລ້ວເຮົາບໍ່ໄດ້ຂຶ້ນໄຮ່ທີ່ໃກ້ບ້ານ ແຕ່ມື້ນີ້ມີເວລາເຮົາກໍເລີຍພາກັນຂຶ້ນໄຮ່. ແລະ ໂອເຄທຸກຄົນ ມີແຕ່ຕິດຕາມເບິ່ງຕິດຕາມຊົມນຳພວກເຮົາແບບຍາວໆເລີຍ. ໄກ່ອັນນີ້ແມ່ນໄກ່ທີ່ແມ່ລ້ຽງຢູ່ຖຽງໄຮ່. ເຂົ້າໄຮ່ຂອງແມ່ປູກໄວ້ຢູ່ນີ້ກະຂຽວດີ ແຕ່ເສຍດາຍເນາະ ມີແຕ່ໜູມາກັດມາກິນ. ພໍ່ກະໃສ່ໄວ້ກັບດັກແລ້ວ ແຕ່ວ່າມັນບໍ່ຖືກ. ນ້ຳກະເຕັມໜອງ ເພາະວ່າຊ່ວງນີ້ນີ້ຝົນຕົກຕະຫຼອດ. ເຮົາຍ່າງໄປເບິ່ງຜັກທີ່ເຮົາຫວ່ານໄວ້. ປາ ຜັກນີ້ຕາຍໝົດ ກັບຫອມປ້ອມ ເພາະວ່າຊ່ວງນີ້ນີ້ຝົນຕົກຕະຫຼອດເນາະ. ເຮົາກໍບໍ່ໄດ້ຂຶ້ນໄຮ່ນະ ຖ້າວ່າເຮົາຂຶ້ນນີ້ເຮົາຊິເອົາຜ້າຢາງມາປົກ ແຕ່ວ່າພໍ່ແມ່ຂຶ້ນນີ້ເຂົາບໍ່ໄດ້ປົກ. ມັນທີ່ເຮົາປູກ ເຮົາເສຍຫຍ້າແລ້ວ ມັນກະສູງຂຶ້ນ ງາມດີ. ອັນນີ້ນີ້ມັນທີ່ເຮົາກິນ ເຮົາປູກໄວ້. ນີ້ແຫຼະໝາກຖົ່ວທີ່ເຮົາຊິມາຫຼົກວັນນີ້. ແຕ່ໝາກຖົ່ວທີ່ແມ່ປູກໄວ້ຢູ່ນີ້ກະບໍ່ຄ່ອຍງາມ ວ່າແບ້ນີ້ຂຶ້ນໄປກິນຫຼາຍເທື່ອແລ້ວ. ບໍ່ຮູ້ວ່າໝາກຂອງມັນດົກຫຼືບໍ່. ໝາກຂອງມັນນີ້ບໍ່ຄ່ອຍດົກ ເພາະວ່າຕົ້ນກະບໍ່ງາມ. ເຮົາຫຼົກໃຫ້ມັນໝົດເລີຍເນາະ ເຮົາຊິນັ່ງປິດບ່ອນດຽວ ວ່າໝາກຖົ່ວທີ່ແມ່ປູກກະບໍ່ຄ່ອຍຫຼາຍປານໃດ. ບ່ອນນີ້ນີ້ເຮົາຫຼົກໝົດແລ້ວນະ ບ່ອນທີ່ແມ່ບໍ່ໄດ້ປູກເຂົ້າ. ສ່ວນບ່ອນທີ່ມີຕົ້ນເຂົ້ານີ້ເຮົາຍັງບໍ່ທັນຫຼົກຈັກໜ້ອຍ. ບັດເຮົາປິດແລ້ວເຮົາໄປຫຼົກຕໍ່ອີກ. ຂົນໄວ້ບ່ອນດຽວ. ເຮົານັ່ງປິດແບບນີ້ໜ້ອຍ ໃຊ້ເວລາດົນ. ເຮົາຫຼົກນີ້ບໍ່ດົນດອກ. ຕົ້ນຂອງມັນນີ້ເຮົາໂຍນຖິ້ມແຄມໄຮ່ເລີຍ. ວ້າ ດອມໆນີ້ໄປຂວດຫູໜູ. ກຳລັງມີລູກອ່ອນ ໂຕກະຈອຍ. ນ້ອງພອຍຊິໄປຂຸດຫູໜູບໍ່? ໝາກຖົ່ວດິນວັນນີ້ນີ້ໜ້າຈະບໍ່ໄດ້ສ່ຳຄຸໜຶ່ງ ເພາະວ່າໝາກຖົ່ວນີ້ໝາກຂອງມັນກໍບໍ່ດົກ ເມັດກໍບໍ່ເຕັມຕຶງ ເພາະວ່າແບ້ນີ້ມາກິນຕະຫຼອດ. ທ້ອງຟ້ານີ້ມືດຄຶ້ມຕະຫຼອດ ບໍ່ມີມື້ໃດວ່າຊິມີແສງແດດ ມີແຕ່ຝົນຕົກ. ແຕ່ໄຄແນ່ຕອນເຊົ້າມື້ນີ້ນີ້ ຕອນເຊົ້າກະຝົນຕົກ ແຕ່ວ່າຕອນນີ້ນີ້ມັນເຊົາແລ້ວ. ໝາກຖົ່ວດິນທີ່ເຮົານັ່ງປິດກະໄດ້ແຕ່ສ່ຳນີ້ແຫຼະ ເພາະວ່າໝາກຂອງມັນນີ້ບໍ່ງາມ. ເຮົາປິດແລ້ວນີ້ ເຮົາຊິໄປຫຼົກຕໍ່ອີກ. ພໍ່ກັບແມ່ນີ້ຍັງຫຼົກ ຍັງໜ້ອຍໜຶ່ງ ເຮົານີ້ຊິເມືອປິດ ແຕ່ເຮົາຫຼົກແລ້ວ. ພໍ່ກັບແມ່ນີ້ນັ່ງປິດຢູ່ຫັ້ນເລີຍ ເຮົານີ້ມານັ່ງປິດຢູ່ນີ້. ລຽບຮ້ອຍ ເຮົາປິດຖົ່ວດິນກະແລ້ວ. ຕໍ່ໄປກະມີແຕ່ເຮົາຊິເອົາຖົ່ວດິນຂອງເຮົາໄປລ້າງ. ໄດ້ແຕ່ສ່ຳນີ້ນະ ມີແຕ່ເຮົາຊິຖອກໃສ່ບ່ອນດຽວເລີຍ. ພໍ່ກັບແມ່ນີ້ປິດຢູ່ເທິງພໍດີ ເຕັມກະຕຸກເລີຍ. ເປັດສອງໂຕນີ້ມາຢູ່ນີ້ ມັນຢູ່ໃກ້ໜອງ ມັນຢາກລົງໃສ່ໜອງ ແຕ່ວ່າມັນລົງບໍ່ເປັນ ເພາະວ່າເຮົາກາງໄວ້ຕາໜ່າງລຽບຮ້ອຍ. ທີນີ້ນີ້ເຮົາລ້າງໝາກຖົ່ວກໍສະບາຍ ເພາະວ່າມັນມີນ້ຳ. ລວມທັງໝົດຖົ່ວດິນຂອງເຮົາກະໄດ້ແຕ່ສ່ຳນີ້ແຫຼະ ບໍ່ໄດ້ສ່ຳເຄິ່ງກະພາ ປະມານວ່າຄຸໜຶ່ງ ຖົ່ວດິນໃນກະພານີ້. ແມ່ນະໄປຫັກເອົາສາລີ ວ່າສາລີກະມີແຕ່ໜູມາກັດມາກິນ. ເດັດເອົາຜັກອີ່ຕູ. ແມ່ນີ້ມາແຕ່ໄປເອົາໝາກນັດ ໝາກນັດກະເພິ່ນໄດ້ຫຼາຍ ເກືອບຊິເຕັມກະພາ. ສ່ວນເຂົ້າປາອາຫານນີ້ເຮົາບໍ່ໄດ້ຖື ມີແຕ່ຊິກິນໝາກນັດນີ້ແຫຼະ. ແຕ່ວ່າເຮົາດຸ ເຮົາກະຕົ້ມໝາກຖົ່ວ ແຕ່ຂີ້ຄ້ານຢາກຕົ້ມ. ໄຟນີ້ບໍ່ຫຼາຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໝາກນັດນີ້ 10 ໜ່ວຍ. ກິນໝາກນັດກ່ອນ. ລຽບຮ້ອຍ ເຮົາປອກໝາກນັດໜ້ອຍໜຶ່ງ ເຮົາສີ່ຄົນ. ກິນ ນ້ອງພອຍ. ຫວານຄັກຫວານແນ່. ຫວານບໍ່ນ້ອງພອຍ? ຫວານ. ຢາກກິນແຮງບໍ່? ກິນໃຫ້ໝົດ. ນ້ອງພອຍນີ້ມັກແຮງເນາະ ໝາກນັດ. ຈ້າ ຈ້າ. ຫວານບໍ່? ຢາກກິນບໍ່? ຢາກກິນ. ເອີ ກິນໃຫ້ຫຼາຍໆ ໃຫ້ໃຫຍ່ໄວ. ເຮົາກິນໝາກນັດແລ້ວ ກະມີແຕ່ເຮົາຊິພາກັນກັບບ້ານ. ປ້າ ໜໍ່ໄມ້ ໜໍ່ໄມ້ທີ່ພໍ່ປູກໄວ້. ພໍ່ນີ້ແວະໄປເອົາ. ພໍ່ຕັດເອົານີ້ ໜໍ່ໂຕນີ້ ມັນເອົາໜໍ່ໜຶ່ງ ແຕ່ຢູ່ໃນຕົ້ນຂອງມັນກໍຍັງຫຼາຍ. ໜໍ່ໜຶ່ງກໍໜ້າຈະພໍກິນແລ້ວ ເພາະວ່າໜໍ່ໃຫຍ່. ໜໍ່ນີ້ໃຫຍ່ຄັກໃຫຍ່ແນ່. ພໍ່ເອົາໜໍ່ໄມ້ກໍແລ້ວເນາະ ພໍ່ເປັນຜູ້ເອົາ ແມ່ນີ້ຜູ້ປອກ. ຕໍ່ໄປກໍມີແຕ່ເຮົາຊິກັບບ້ານ. ແຕ່ສຳລັບຄລິບນີ້ກໍໜ້າຊິຈົບລົງນີ້ເລີຍ. ຕ້ອງຂອບອົກຂອບໃຈທຸກທ່ານທີ່ເຂົ້າມາເບິ່ງມາຊົມເນາະ ຄລິບຂອງເຮົາແຕ່ຕົ້ນຈົນຈົບ. ຖ້າມັກຄລິບນີ້ກໍຢ່າລືມຝາກກົດໄລ, ຖ້າຖືກໃຈກໍຢ່າລືມຝາກກົດແຊ ເພື່ອມີກຳລັງໃຈໃຫ້ຂ້ອຍໄດ້ເຮັດຄລິບຕໍ່ໆໄປ. ຂໍຂອບໃຈ. ບາຍບາຍ, ພົບກັນໃນຄລິບຕໍ່ໄປ.